ຍ່າງນີ້ແຮງຫຼາຍເນາະ. ໂອ້ ຕົວພຸ້ນ 850,000 ບໍ່? 950,000 ຕົວນີ້. ເອີ 950,000. ໂອ້ ຂີ້ຝຸ່ນ ໂອ້ໂຫ ໂອ້ໂຫ ຝົນຕົກຕວດເລີຍ. ຂ້ອຍເຊົາໂສດແລ້ວເດີ ມີແຟນແລ້ວ ມີຄູ່ແລ້ວ. ມີຄູ່ນອນແລ້ວເນາະ. ເອີ ມື້ແລງກໍນອນນຳເລີຍແມ່ນບໍ່? ເອີ. ສະບາຍດີທຸກຄົນເດີ. ຕອນນີ້ຂ້ອຍຢູ່ທີ່ຕະຫຼາດເມືອງວິລະບູລີ ແຂວງສະຫວັນນະເຂດນະ. ເປັນຕະຫຼາດໃຫຍ່ເຕີບເດີຜູ້. ຊຸມເຮົາເດີນທາງມາແຕ່ຜາບັງນະ. ປ່ຽນແຜນທຸກຄົນ ຢູ່ຜາບັງຈຽງຕູບນີ້ອາກາດມັນຮ້ອນແຮງ. ຊຸມເຮົາກໍເລີຍປ່ຽນທິດທາງໄປພຸ້ນລະ ໄປສະຖານທີ່ແຫ່ງໃໝ່ທຸກຄົນ ໄປພຸ້ນລະ ເມືອງບົວລະພາ ເຂດຊົນນະບົດຂອງເມືອງບົວລະພານະ. ຈຸດປະສົງທີ່ເຮົາມາທີ່ຕະຫຼາດເມືອງວິລະບູລີນະ ຄືເຮົາມາເບິ່ງຂອງກິນນະ. ໃນການເດີນທາງອອກໄປຊົນນະບົດນີ້ ໜຶ່ງ ຕ້ອງຄຳນຶງເຖິງແນວຢູ່ແນວກິນຂອງຊຸມເຮົານະ. ພວກເຮົາຕ້ອງໄດ້ຊື້ອາຫານໄປປະໄວ້ຕູ້ເຢັນ ເຮືອນລຸງ ເຮືອນເຂີຍ ເຮືອນຜູ້ເລີສະໜິດ ກະປະໄວ້ຫັ້ນ ແລ້ວກະເຮົາມາແຕ່ຖ່າຍທຳວິຖີຊີວິດ ເຮົາກະໄປເຮັດຢູ່ເຮັດກິນປະມານນີ້ນະ. ນີ້ເດີ ຕະຫຼາດເມືອງວິລະບູລີ ຍ່າງເຮົາໄປເນີ ພຸ້ນກໍຈະມີຮ້ານຄ້າຂາຍເສື້ອຜ້າ ຮ້ານຂາຍອັນກິນນະ ຂອງຢູ່ຂອງກິນ ອາຫານສຸກ ອາຫານດິບ ມີເໝິດ ຜັກ ມີຊີຊອມ ຕາມຕະຫຼາດນັ້ນແຫຼະ ເຮົາໄປຫັ້ນຈະມີນະ. ອັນນີ້ຄືສະຖານທີ່ຈອດລົດ ຫຼືຈະເປັນຄິວລົດແດ່ກໍແມ່ນ. ນີ້ເດ້ ບ່ອນຝາກລົດຝາກໄປເລີຍ ຕະຫຼາດກວ້າງຂວາງນະ. ຜູ້ຄົນກໍມາກໜ້າຫຼາຍຕາ. ແຖວນີ້ຈະເປັນຖິ່ນຖານຄົນຜູ້ໄທ ແຖວນີ້ດິນແດນແຫ່ງຜູ້ໄທໄດ໋. ເຄື່ອງຂາຍພີເທີມີເໝິດ ມີຮອດຖ່ານນີ້ ແລະຢູ່ໃນນີ້ນີ້ ຊຸມເຮົາມາຕະຫຼອດດອກ ຈະມີໝູແດ່ ມີໄກ່ແດ່ຢູ່ນີ້ ເປັນຍ່າງ ເປັນຍ່າງຂາຍຢູ່ເດ້. ໄກ່ກໍລາຄາເລີ່ມຕົ້ນກໍແສນປາຍ 150,000 ຄູ່ເຮືອພ້ອມໄດ້ 200,000 ກໍມີເນາະ. ອັນນີ້ ເອົາ ຜູ້ເລີມັກໄປທ່ຽວບ້ານນອກບ້ານນາ ຢາກໄດ້ໄກ່ ຢາກໄດ້ໝູໄປ ກໍມາເບິ່ງເອົາຢູ່ນີ້ແຫຼະພີ່ນ້ອງເອີຍ. ໝູນ້ອຍໄປເຍົາກໍມີໄດ໋ຢູ່ນີ້ລະ ໝູເຮັດຮີດເຮັດຄອງ. ຜູ້ເລີຂໍບ່າວຂໍສາວ ໄມ້ຄອບຫົວເຮົາກໍມາເອົາໂລດນີ້ ໝູນ້ອຍນະ. ນີ້ເປັນຍ່າງເປັນຍ່າງຢູ່ ເລືອກເອົາຕົວນ້ອຍຕົວໃຫຍ່ມີໝົດເດີ. ອັນນີ້ໄກ່ນີ້ ຊຸມເຮົາມາເລືອກເອົາຢູ່ນີ້ລະ ຊື້ເອົາ ໂຄພ້ອມ ໂຕໜຶ່ງ 150,000. ເຄີຍຈະແລ້ວແລ້ວເນາະເມ. ເອີ ເຄີຍຈະແລ້ວແລ້ວ. ຮະ ໄປອັນນັ້ນເອງບໍ່ ຂາຍເອງບໍ່? ບໍ່ແລະ ເຮັດເລີຍໂລດແຫຼະ ໄປແລ້ວມີແຕ່ຟັກເຮັດກິນໂລດໄດ໋ ໄປຮອດພຸ້ນໄດ໋. 150,000 ກີບ ປະມານໂຕລະ 200 ກວ່າບາດພີ່ນ້ອງເນາະ. ໂຕໜຶ່ງ 200 ກວ່າບາດ ຄົວໃຫ້ລຽບຮ້ອຍລະອຽດເລີຍ. ມາ ເມີແລ້ວກໍຟັກໃສ່ໝໍ້ໂລດ ມື້ນີ້ ມາອຸດໜູນເພິ່ນໄດ້ຢູ່ ນີ້ອາລິກນີ້ ເອີ ມີແຕ່ໂຕງາມໆເນາະ. ເອີ້ນວ່າອາລິເນາະ ມີແຕ່ເກີຢູ່ນີ້ເລີຍເນາະ ເອົາຫ້ຳເອົາເລີມມາເກີຢູ່ນີ້ເລີຍ. ລາຄານີ້ແພງຢູ່ບໍ່ ຊ່ວງປີໃໝ່ນີ້ ໂຕເທົ່າເລີ? ຊ່ຳນີ້ 600,000 ປາຍ. ໂອ້ 600,000. ໂອ້ ໂຕພຸ້ນເນາະ 600,000. ໂຕນີ້ເດ? 600,000 ປາຍ 700,000. ໂອ້ 600,000 700,000 650,000 750,000 ເນາະ ປະມານນີ້ພີ່ນ້ອງ. ເອົາ ສາມາດມາອຸດໜູນເພິ່ນໄດ້ເດີນີ້ເດີ. ອໍ ຢູ່ຍ່າງນີ້ແຮງຫຼາຍເນາະ. ໂຕພຸ້ນ 850,000 ບໍ່? 950,000 ໂຕນີ້. ເອີ 950,000. ເບິ່ງດູຍ່າງນີ້ຫຼາຍ. 750,000 ໄດ້ 650,000 ຄົບແລ້ວເນາະ. ນ້ອຍຕົວໃຫຍ່. ເອີ້ນໝູລາດ ອັນນີ້ໝູເອົາມາແຕ່ພຸ້ນແຫຼະ ຊົນນະບົດພຸ້ນແຫຼະນີ້ ເອົາມາຂາຍເນາະ. ເອົາ ສາມາດມາອຸດໜູນ ມີໂຕງາມໆເນາະ. ມາແຕ່ຫຼາຍບ່ອນຄົນລະທີບເລີຍ. ຮະ ໄກ່ມີໝົດເລີຍ. ດຽວເຮົາຕິດຕາມການເດີນທາງ ມື້ນີ້ກໍລຸຍກັບຂີ້ຝຸ່ນຕາມເຄີຍນະ. ຊົງເຊີໂຕເກົ່າຍັງບໍ່ທັນປ່ຽນເດີ ຄັນເຮົາປ່ຽນໂຕໃໝ່ກໍຂີ້ຝຸ່ນເຕັມຄືເກົ່ານະ. ເວລາເຮົາຊິນອນຕ້ອງປ່ຽນເຄື່ອງນຸ່ງນະ ແມ່ນນຸ່ງຊຸດເກົ່າເດີຄົນເດີ. ເພາະວ່າເຮົາໄປຫຼາຍມື້ນະ ສີ່ຫ້າມື້ນະ ເວລາເຮົານອນ ເຮົາອາບນ້ຳໃໝ່ ເຮົາຕ້ອງປ່ຽນ. ດຽວໄປຕິດຕາມລຸຍຂີ້ຝຸ່ນນຳກັນທຸກຄົນ. ຕອນນີ້ໄປຫາບ້ານເປົ້າໝາຍທີ່ເຮົາຊິໄປ ຄືບ້ານນ້ອງອາລິດ ກໍປະມານຢູ່ຊົ່ວໂມງເຄິ່ງນະ ກໍຈະຮອດນະ. ຈຸດເລີ່ມຕົ້ນຂອງການເດີນທາງຂອງທີມງານຊຸມເຮົາມື້ນີ້ກໍເລີ່ມຕົ້ນແຕ່ນີ້ແຫຼະທຸກຄົນເດ້ ຈາກເມືອງວິລະບູລີ ແຂວງສະຫວັນນະເຂດນີ້ນະ. ພວກເຮົາກໍມາແວະຊື້ອັນເຄື່ອງເດ້ ມີ FC ບ່າວຕຸກ ທີມງານວິຖີລາວ ກໍຊິຊື້ໄປຝາກນ້ອງໆ ບັນດາຜູ້ສາວ ສາວລາວໃນຊົນນະບົດນະ ເອົາພັດລົມໄປໃຫ້ສາວອາລິດແດ່ນີ້. ພວກເຮົາຈະໄປຕາມຕິດວິຖີຊີວິດສາວລາວບ້ານປ່າ. ເຮົາໄປກັນມື້ນີ້ສາມຄົນຄືເກົ່າ. ໂດຍມີບ່າວຕຸກວິຖີລາວ ແລ້ວກະບ່າວໃຈ Channel ທຸກຄົນເອີຍ. ຊ່ວງນີ້ຊຸມເຮົາໄປນຳກັນສາມຄົນເຮົາ ສາມອ້າຍນ້ອງເຮົາໄປນຳກັນດຸນະ ໄປນຳກັນຫຼາຍຄົນ ເພື່ອສະດວກສະບາຍໃນການໄປມາ ເວລາສຸກເສີນ ຖ້າວ່າລົດເພ ຢາງຮົ່ວ ເພິ່ນກໍຊ່ອຍກັນສ້ອມແປງ. ຖ້າເຮົາໄປຜູ້ດຽວນີ້ກະຄ່ອນຂ້າງລຳບາກໄດ໋ທຸກຄົນນະ ໄປຫຼາຍຄົນດີແລ້ວນະ. ເດີນທາງຊ່ວງນີ້ມັນກໍອາກາດໜ້າຮ້ອນແດ່ ເຮົາກໍຄ່ອຍໄປຄ່ອຍມາ ໄປນຳພັກນຳທຸກຄົນນະ. ອັນນີ້ຄືເທດສະບານເມືອງວິລະບູລີນະ ເປັນດິນແດນແຫ່ງຜູ້ໄທ. ນີ້ເດ້ ເສັ້ນທາງກໍຕົງໄປນີ້ກໍຈະເຮົາພຸ້ນແຫຼະ ຮອດເມືອງເຊໂປນ. ນີ້ເດ້ ເອົາກັນແລ້ວໄດ໋ນີ້ ເກີດອຸບັດຕິເຫດແລ້ວ ລົດຕຳກັນນັ້ນ. ເປັນແນວໃດກໍຄ່ອຍໄປຄ່ອຍມາ. ຕົງໄປນີ້ຈະຮອດເມືອງເຊໂປນ ຮອດເມືອງພີນທຸກຄົນ ຫຼືຊິລ້ຽວຊ້າຍກໍໄປຊາຍແດນຫວຽດນາມ ກໍເປັນເສັ້ນທາງດຽວກັນນະ. ມື້ນີ້ຊຸມເຮົາຂັບລົດວິບາກສອງຄັນ ແລ້ວກະວິນເນີ 150 ຊີຊີຄັນໜຶ່ງນະ ໄປນຳກັນ ກໍພ້ອມລຸຍທຸກຄົນ. ສ່ວນຫຼາຍກໍມີແຕ່ເປີ້ນຂີ້ຝຸ່ນເນາະ ຊຸມເຮົາໄປນີ້ ທີມງານເປີ້ນຝຸ່ນ. ຢູ່ເມືອງວິລະບູລີນີ້ ນ້ຳມັນນີ້ລິດໜຶ່ງ 45,000 ກີບເດີ ນ້ຳມັນແອັດຊັງເດີ. ກາຊວນນີ້ກໍມີຮູ້ວ່າລິດເທົ່າໃດ ລືມເບິ່ງນະ. ຊຸມເຮົາເຕີມນ້ຳມັນນີ້ລິດໜຶ່ງ 45,000 ເຊໂປນລິດໜຶ່ງ 48,000 ໄດ໋. ແລະຢູ່ເມືອງພີນນີ້ລິດໜຶ່ງກໍ 42,000 ກີບນະ. ມັນກໍອັດຕາການຂາຍນ້ຳມັນມີສະໝ່ຳສະເໝີກັນ ອີງຕາມໄລຍະທາງພີ່ນ້ອງເອີຍ ໄລຍະທາງຄືໄລຍະທາງໄກ. ຄັນເຮົາມາເມືອງວິລະບູລີນີ້ກໍໜ້າຈະໄກກວ່າເຊໂປນ ແຕ່ລາຄານ້ຳມັນກໍຖືກກວ່າເຊໂປນນະ. ເອົາ ບໍ່ຮູ້ວ່າເປັນແນວໃດກໍຕາມ ຊຸມເຮົາກໍອົດທົນພະຍາຍາມບຸກບືນໄປໃຫ້ມັນໄດ້ທຸກຄົນເດ້. ນີ້ເດ້ ອັນນີ້ຄືທາງແວ່ໄປເມືອງບົວລະພາ ໂດຍເຮົາໃຊ້ເສັ້ນທາງລັດ ໄປຮອດນີ້ຈະຮອດບ້ານນ້ຳປາເຄນທຸກຄົນ. ທາງແວ່ຢູ່ບ້ານກົກໝາກພຸ້ນແຫຼະ. ເສັ້ນທາງສາຍນີ້ນີ້ ອອກມາແຕ່ເມືອງວິລະບູລີກໍມີໄກໄປເລີຍປະມານ 2 ຫຼັກ ກໍເລີ່ມຂຶ້ນພູແລ້ວໄດ໋. ເສັ້ນທາງກໍຄືທຸກຄົນເຫັນນີ້ເນີ ນີ້ ເສື້ອວອມ ເສື້ອໝວກກັນນັອກມາໂລດ ຜູ້ໃດຈະມາທາງສາຍນີ້. ເປັນເສັ້ນທາງດຽວກັບໄປບ້ານນ້ຳປາເຄນ ແລ້ວກໍເປັນເສັ້ນທາງດຽວກັບໄປເມືອງບົວລະພາ ແຂວງຄຳມ່ວນທຸກຄົນນີ້. ດຽວຊິມີທາງແຍກໄປ ໃນຊ່ວງໜ້າຝົນກະເປັນຂີ້ຕົມ ແຕ່ກະໄປມາງ່າຍຢູ່ ກະມີເຖິງຄ່ອນຂ້າງວ່າລຳບາກຫຼາຍໄປເລີຍນະ ຄ່ອຍໄປຄ່ອຍມາໄດ້ຢູ່ທຸກຄົນເອີຍ. ເປັນເສັ້ນທາງທີ່ປ່ຽວນະ ຜູ້ຄົນນີ້ກະທ່ຽວທາງນີ້ກະໜ້ອຍ ເພາະວ່າຊ່ວງນີ້ມັນກະແດດ ອາກາດມັນຮ້ອນອົບເອົ້າແດ່ ມີແຕ່ຂີ້ຝຸ່ນທັງນັ້ນລະ. ເສື້ອແມັກມານຳ ເພາະວ່າຜູ້ໃດບໍ່ໄດ້ເສື້ອແມັກນີ້ກະຂີ້ຝຸ່ນນີ້ອາດຈະເຮົາປະເຮົາດັງ ແລ້ວກະເຮັດໃຫ້ມີຜົນກະທົບຕໍ່ສຸຂະພາບໄດ໋ ທຸກຄົນເອີຍ. ໂອ້ຍ ໄປຈັ່ງຊີ້ແຫຼະ ຊຸມເຮົານີ້ເດີນທາງມາກະສອງສາມມື້ແລ້ວນະ ສອງມື້ ສາມຄືນລະ. ມື້ນີ້ເປັນມື້ທີສີ່ແລ້ວ ຊຸມເຮົາໄປ ເດີນທາງໄປເລື້ອຍໆ ໄປເບິ່ງບ່ອນທີ່ທຳມະຊາດງາມໆ ພວກເຮົາສະພາທຸກຄົນໄປເບິ່ງ ສຳຜັດກັບເສັ້ນທາງ. ຜູ້ໃດບໍ່ເຄີຍມາກໍສາມາດຕິດຕາມຮັບຊົມຄລິບວິດີໂອຂອງພວກເຮົາໄດ້ນະ ສາມາດບັນທຶກເສັ້ນທາງໃນການເດີນທາງແດ່ເດີທຸກຄົນເດີ ເພື່ອທຸກຄົນໄດ້ເບິ່ງນຳກັນວ່າການເດີນທາງມັນຍາກ ຫຼືມັນສະບາຍ. ເຈີຜູ້ໃດມາແດ່ນະ ບັນທຶກເປັນໄລຍະໄລຍະ. ຕົງໄປທາງຂວານີ້ໄປນ້ຳປາເຄນ ລ້ຽວຊ້າຍນີ້ພຸ້ນແຫຼະ ລັດເຊີ ບ້ານປຸ້ມລຸ່ມ ລຸ່ມປຸ້ມ ຫຼືບ້ານກົກໝາກ ລັດໄປເຊີບ້ານໜອງນິວ ຫຼາຍໆໝູ່ບ້ານນະ ທີ່ເປັນເຂດຂອງຊົນນະບົດຂອງເມືອງບົວລະພາທຸກຄົນ. ນຳໄປເລີຍກໍຈະຮອດເທດສະບານເມືອງບົວລະພາພຸ້ນແຫຼະ. ມາຮອດນີ້ເສັ້ນທາງມັນຈະແຄບແດ່ໜ້ອຍໜຶ່ງ ໃນການໄປການມານີ້ກໍຕ້ອງຄ່ອຍໄປຄ່ອຍມາ. ຜູ້ໃດຂັບລົດໄວນີ້ກໍໂຢ ກາຍໂຄ້ງໃສ່ກັນກໍເກີດອຸບັດຕິເຫດຍ້ອນໄດ໋. ເສັ້ນທາງມາຫາຂີ້ຝຸ່ນ ອັນນີ້ຄືບ້ານກົກໝາກເນີທຸກຄົນເນີ ບ້ານກົກໝາກເມືອງວິລະບູລີນີ້ແຫຼະ ຍັງມີທັນວິດ. ກໍເປັນບ້ານສຸດທ້າຍຂອງເມືອງວິລະບູລີແຫຼະ ວິດບ້ານນີ້ກໍຂຶ້ນພູນະ. ຂີ້ຝຸ່ນນີ້ສຸດຍອດ. ເສັ້ນທາງສາຍນີ້ຂີ້ຝຸ່ນຫຼາຍ. ຫຼາຍໆຄົນກໍລົ້ມຢູ່ນີ້. ໂອ້ ຂີ້ຝຸ່ນນີ້ສຸດຍອດເລີຍ. ຂີ້ຝຸ່ນ ໂອ້ໂຫ ຂີ້ຝຸ່ນ ໂອ້ໂຫ ໂອ້ໂຫ ຄວັນຕວດໆເລີຍ. ເຮັດ ແມວ ຫູຍ ບຽດເອົາທາງໄປ. ຕ້ອງຮັກສາໄລຍະຫ່າງໜ້ອຍໜຶ່ງ. ຕອນນີ້ເຮົາໄດ້ເດີນທາງມາຮອດບ້ານວັງເງືອກ ບ້ານສາວອາລິດ. ເພື່ອຊິເດີນທາງມາຮອດທຸກຄົນ ເບິ່ງເອົາສະພາບ. ໂອ້ ເຂົາເອີ້ນວ່າຝົນຝອຍນ້ຳເມາະຊ້າງ ຫິມະປະເທດລາວ. ໂອ້ ໂທ້ ອັນນີ້ຄືຂີ້ຝຸ່ນມາ ເອົາມາໃຫ້ອາລິດ. ເອົາຂີ້ຝຸ່ນມາຝາກເດີ ອາລິດເດີ. ສະພາບນີ້ເປັນຕາເອົາເລີຍ ຂະໜາດເສີມໝວກກັນນັອກກັນນີ້. ໂອ້ ຍັງ ຍັງ ຍັງ. ໂອ້ ນາງເອກເຮົາລົງມາເອົາ. ເອົາໃກ້ໜ່ອຍເດີ. ໄດ ນາງເອກເຮົາ. ໄປ ຂຶ້ນ. ເປັນແນວເລີ ຢູ່ດີມີແຮງ. ຢູ່ດີມີແຮງລູກເອີຍ. ໂດຍ ຖາງໄຮ່ແລ້ວລະບໍ່? ໂອ້ ກຳລັງຮື້ໄຮ່ ມັນບໍ່ໄໝ້ລູກເອີຍ. ໂອ້ ຈູດແລ້ວເນາະ. ຈູດແລ້ວ ມາຕອນ 12 ໂມງ ກິນເຂົ້າທ່ຽງຢູ່ເຮືອນນີ້. ອໍ ຫາກະມາຕອນ 12 ໂມງ ມາກິນເຂົ້າ 12 ໂມງ ມາກິນເຂົ້າຢູ່ພີ້ຄູ່ມື້. ເອີ ຄູ່ມື້ ຈົນເມື່ອຍ. ອໍ ໄປແຕ່ຕອນເຊົ້າເນາະ ມັນແດດເນາະ. ເອີ ໄປແຕ່ເຊົ້າພຸ້ນ ມັນແດດ. ໄປຕອນແລງນີ້ບໍ່ໄດ້ໄປ. ບໍ່ໄດ້ໄປແລ້ວ ມັນຮ້ອນໂພດເນາະ. ເອີ ກຳລັງຮື້ໄຮ່ດຽວນີ້ເນາະ. ເອີ ຮື້ໄຮ່ດ້ວຍ. ອາລິດກໍໄປຮື້ໄຮ່ຄູ່ມື້. ເອີ. ເອີ ແນ່ ກຳລັງແລ້ວນີ້ເນາະ ຮື້ໄຮ່ແລ້ວນີ້ ຄືຝົນຕົກກໍຈັດຈ້ອຍແລ້ວເນາະ. ເອີ ຈັດຈ້ອຍແລ້ວລູກເອີຍ. ເອີ ເອົາ ນີ້ຄືພໍ່ນ້ອງອາລິດ ອາຊີບເພິ່ນກໍຄືຄູ່ມື້ກໍໄປຮື້ໄຮ່ທຸກຄົນເອີຍ. ຮື້ໄຮ່. ເອີ ເບິ່ງເອົາສະພາບແຕ່ລະຄົນທຸກຄົນເອີຍ ເຕັມໄປດ້ວຍຝຸ່ນ. ໃຫ້ເລີກກະຢ່າມັນ ຜ່ານຂີ້ຝຸ່ນມາຫຼາຍບ້ານຫຼາຍເມືອງ ກາຍມາຈັກເທົ່າເລີ ຜ່ານເມືອງວິລະບູລີ ຜ່ານເຊໂປນມາ ເພື່ອຈະຮອດພີ້ ໄລຍະທາງກໍປະມານ 100 ປາຍກິໂລ ປະມານນີ້ແຫຼະ. ພາກັນແກ່ເອົາພັດລົມ ຊື້ເອົາພັດລົມຢູ່ເມືອງວິລະບູລີນີ້ ມາຝາກນ້ອງສາວເຮົາ. ດັສແພນ. ນີ້ຈະເອົາລົງ ບອກມັນລະໃສ່ໜ້າລົງແນ່ ກົ້ມຫົວລົງແນ່. ເອົາ ເອົາ ຄິດຮອດເດີ ຊີ້ແຫຼະ ບອກແດ່ ບອກແຟນນະແມ່. ແຟນ ເອົາເດີ. ເອີ ແພນ ແພນ ແລ້ວກໍ ເອີ ພັດລົມ. ໂອ້ ໄດ້ ບອກ FC ດ້ວຍບັດນີ້ ໄດ້ປາກເສດມາພ້ອມ. ຂ້ອຍເຊົາໂສດແລ້ວເດີ ຂ້ອຍມີແຟນແລ້ວ. ຂ້ອຍເຊົາໂສດແລ້ວເດີ ມີແຟນແລ້ວ ມີຄູ່ແລ້ວ. ມີຄູ່ນອນແລ້ວເນາະ. ເອີ ມື້ແລງກໍນອນນຳເລີຍແມ່ນບໍ່? ເອີ ນີ້ພີ່ນ້ອງ ເພິ່ນມີແຟນແລ້ວເດ້ບັດນີ້ເດ້. ອັນນີ້ປັກເຈ້ຍນີ້. ໂອ້ ມັກຢູ່ບໍ່ສີນີ້? ມັກຢູ່ບໍ່ນີ້? ສີຊົມພູ ສີບົວນີ້ມັກຢູ່ບໍ່? ພັດລົມເດ້ ຄືກັບສີເສື້ອເລີຍ. ເຮີ ດຽວໆ ເຫ່ຍແລ້ວບໍ່ນະ? ບໍ່ ຍັງ ຍັງ ຍັງບໍ່? ເອົາ ຢູ່ຖົງເສື້ອໝໍໃຈ. ເອີ ແລ້ວເອົາມາໃຫ້ນ້ອງເດີ ນີ້ເດີ ຈັກໜ້ອຍເຂົາເວົ້າວ່າເອົາພັດລົມຮ້າງມາໃຫ້ນ້ອງເພິ່ນໄດ້ນີ້ເດີ. ອັນກົດລັອກມັນ. ໃສ່ມີປັກສຽບບໍ່? ລອງສຽບເບິ່ງດູ ມື້ນີ້ໄດ້ບໍ່? ຢູ່ພຸ້ນບໍ່? ໄປເອົາໄປສຽບຢູ່ພຸ້ນກໍໄດ້. ໄປລອງເບິ່ງກ່ອນ. ຈີກເອົາກ່ອນອັນນີ້ ເອົາອອກກ່ອນ ຈີກເອົາກ່ອນແຫຼະ ແກະອອກ. ອໍ ສີຕົງກັນກັບອາລິດເປະເລີຍ. ເອີ ກັບສີເສື້ອເລີຍເນາະ ເຂົ້າກັນເລີຍ. ສີຊົມພູບໍ່ ຫຼືສີບົວນີ້? ສີບົວເນາະ. ມັກຢູ່ບໍ່ສີບົວນີ້? ຮະ? ແຕ່ກ່ອນລະມັນມີສີນີ້ກັບສີນີ້ ອ້າຍລະຄິດວ່າຄົນກຳລັງມີຄວາມຮັກໃຫ້ເອົາສີນີ້ ເພາະວ່າມີແຟນມາແລ້ວເດ້. ພັດລົມນ້ອງອາລິດ ໂອ້ ຄັກ. ດົນແລ້ວບໍ່ໄດ້ມາເຈີ ບໍ່ໄດ້ມາຫານ້ອງສາວເພິ່ນ. ເອົາ ໄປສຽບ ຫາໃຫ້ທຸກຢ່າງ ເຮືອນອີ່ຫຍັງເຮັດໃຫ້ ລົດຈັກຊື້ໃຫ້ ແຕ່ວ່າຍັງຫາແຟນໃຫ້ນ້ອງເພິ່ນນີ້ເດ້ ຫາໃຫ້ແລ້ວແຟນ. ເອົາພັດລົມອອກໄປບໍ່? ໄປ ເອົາພັດລົມໄປ. ເອົາ ສາຍໄຟແກ່ຫະລະຫະເລັງ. ລອງເບິ່ງ ໄດ້ບໍ່? ດຶງໄປດຶງມາສາຍຂາດແລ້ວ ແລງຮ້ອນຄືເກົ່າ. ເອົາລິດເບິ່ງດູ ໄດ້ບໍ່ລິດ? ມາຢູ່ຂ້າງພີ່ເຈົ້າ ເອົາລິດ ໃຈວິວພຸ້ນ ເປີດເບິ່ງ ອ້າວ ຊິສຽບໃຫ້ເດີ ໄຟອອກມາແລ້ວ. ໂອ້ ນີ້ມີຫຼາຍຮູເລີຍ ນີ້ເຫັນບໍ່ນີ້ ຢາກຊາກແບັດກໍໄດ້ ເປີດພັດລົມກໍໄດ້ ລອງເປີດເບິ່ງ. ອ້າວ ເອົາ ມັນຕາຍວະ. ເຊັດແລ້ວ ອາລິດງົງແລ້ວມື້ນີ້ ເອົາ ເຊັດ ພັດລົມຕາຍ. ແມ່ນຕົວນີ້ບໍ່ເປີດ? ບໍ່ວ່າມອດ ມອດແລ້ວຊິ ຕ້ອງປັກໄຟເບິ່ງ. ເອົາ ເອົາ ເຊັດບາດນີ້ ເຊັດ ຂະຫຍອກຂະຫຍົນມາ. ມາເອົາພັດລົມຕາຍ ຊິບໍ່ໄດ້ຊື້ໃໝ່ໃຫ້ອາລິດບໍ່ນີ້? ເຮັດ ເອົາ ມີສຽງບໍ່? ຜິດພາດທາງດ້ານເຕັກນິກ. ຢ້ານນີ້ບໍ່ມີໄຟ ຢ້ານໄຟໄປຕິດ. ຫຶ ມັນດັງກຣາດຢູ່ຫົວກະໂຫຼກພີ້. ອໍ ສົງໄສແລ້ວນີ້ ເຫັນ ສົງໄສລະບົບແລ້ວນີ້. ໂອ້ຍ ເຮັດແນວໃດເດ້ບາດ ຮ້ອນຄືເກົ່າແຫຼະນ້ອງອາລິດ ເບິ່ງ ອາລິດເອີຍ. ເສຍດາຍຢູ່ ເອີ ມັນຝືດເດ້ຂອງໃໝ່. ໂອ້ຍ ນີ້ ຮະ ເຫັນນີ້ ຊິເລີ ນີ້ ໂອ້ ອັນເດ້ ໂອ້ ສອງສາຍ ສົມພໍ ແມ່ນບໍ່ ສາເຫດນີ້ເຫັນບໍ່ນີ້ ມັນສັກຂະຫຍອກ ສັກຂະຫຍອກ ມັນຫຼຸດນີ້ ເຮົາໄປວາງເບິ່ງຢູ່ພຸ້ນ. ນີ້ສາມສາຍ ສອງສາຍເນາະ ນີ້ເຫັນອາລິດນີ້ ໂອ້ ບໍ່ຊົນມັນບາດນີ້ ບັນຫາ ບວກໝົດເລີຍ. ເດ້ ສາຍເລກມັນນະນະ ເອີ ຢູ່ຫັ້ນອັນໜຶ່ງ. ເອີ ນີ້ສອງເລກໜ້າຈະໃຊ້ໄດ້. ອັນນີ້ອັນໜຶ່ງນີ້ ແຕ່ໂຕນີ້ບໍ່ຮູ້ ມີສອງສາຍແລ້ວບາດນີ້ ເຂົ້າມາ ສັບກັນກໍໄດ້ ນີ້ ແຕ່ມັນຊິສັບເລກ. ແມ່ນຕິ ແມ່ນບໍ່? ລອງມາເປີດໃໝ່ເບິ່ງ ລອງສຽບຕົວສາຍທີ່ມັນໄດ້ນະ ມັນຈະໝູນໂລດ. ບໍ່ ມັນບໍ່ໄດ້ນະ ມັນຕ້ອງຕໍ່ຂວງກັນໝົດ. ມັນມີສາຍມັດ ມັນມີຕົວມັດນຳກິນນີ້ເນາະ. ໂອ້ຍ ໂຕນີ້ອີກ ມັນຕ້ອງມີອັນນັ້ນມາຈິ້ມ ມັນຈຶ່ງຈະໄດ້ ໄດ້ນີ້ນະ. ນີ້ກໍວິທີຕໍ່ສາຍພັດລົມ ເກຍມັນຫຼຸດ. ເຮັດໄດ້ວ່າ ທຳຍັງໄງ? ມັນບໍ່ມີອັນນັ້ນໄດ້ນີ້ເດ້. ຫຶ ບໍ່ມີຄືເນາະ ບໍ່ມີອຸປະກອນນີ້ແຫຼະ. ມັດເອົາ ມັດບໍ່? ມັດເອົາ. ອຸດສ່າຕັ້ງໃຈເລືອກເອົາຕົວທີ່ດີມາໃຫ້ ພັດເປັນອັນນີ້ຊ້ຳ. ທາງສັກກະໂຍກເດ້ ມັນຫຼາຍກິໂລເນາະ ແຕ່ວິລະມາກໍ 70-80 ພຸ້ນເນາະ. ຊ່າງໝາງນີ້ ບໍ່ແມ່ນຊ່າງແປງນະ. ເອົາ ເຮັດ ແມ່ສີຫອມເຮັດໄດ້ປານນີ້ໄດ໋. ນ້ອງອາລິດຄຶດແລ້ວ ປຸ້ງ ຂອງເຮົາ ຂອງໃໝ່ ມັນບໍ່ແມ່ນຂອງໃໝ່. ພັດລົມໃໝ່ ໄອ້ຕຸກຊື້ພັດລົມຮ້າງໃໝ່ ລອງຂ້າງໃນ ຫຼຸດມາແລ້ວທາງໃນ. ປ້າ ຈະມັນໄປຫຼຸດໄດ້ແນວໃດເນາະ? ງຶດບໍ່? ບໍ່ແຫຼະ ບໍ່ງຶດຈະດີ ທາງມັນຂະຫຍອກເນາະ ທາງມີແຕ່ຂຸມ. ບຸນນະບໍ່ ມັນເຫຼືອຊ່ຳນີ້ ຢ້ານຄໍຫັກຕາຍກາງທາງກໍພໍແຮງແລ້ວພັດລົມນີ້. ມັນໜັກສາຍມັນເດ້ ຄັນສະເພາະສາຍນ້ອຍໆ ມັນກໍຍັງ ພວກອັນນີ້ມັນຕີງເດ້ ກອກແກກ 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 ຫຼຸດເລີຍ ແບບເຮົາຄອດເຫຼັກລວດແມ່ນບໍ່? ເບົາໃຈເພິ່ນກໍຊິງເດ້ ໄປຫັກມາ ເບົາໃຈເພິ່ນກໍຊິງ ຢ້ານອັນນ້ອງອາລິດຮ້ອນມື້ແລງ ວ່າເອົາພັດລົມມາໃຫ້ ເອົາໄປເອົາມາຕາຍມັບ ຕາຍມັບ ເອົາໄປເອົາມາພັດລົມຕາຍຊ້ຳ ເປັນແນວເລີ. ນັ້ນແຫຼະ ເອົາ ສາຍສີ ບາດນີ້ ສີຂາວມາໄດ້ ນີ້ກໍຈົນຄ່ຳຈົນມືດພີ່ນ້ອງເອີຍ. ກະມາແຕ່ເບື້ອງຕົ້ນເນາະ ແຕ່ເຮົາກະ FC ຜູ້ໃຫຍ່ໃຈບຸນຈາກປະເທດໄທເນາະ ກະເພິ່ນເຮັດວຽກຢູ່ເມືອງຫົງສາ ແຂວງໄຊຍະບູລີ ເພິ່ນເປັນຄົນໄທນີ້ແຫຼະ ເພິ່ນກໍເຄີຍຝາກເງິນມາໃຫ້ອາລິດຫຼາຍເທື່ອເດ້ ທີ່ເດີນທາງມາແຕ່ລະເທື່ອເລີຍ ແລະ ມື້ນີ້ເພິ່ນເຊີໄພຣສ໌ກ່ອນປີໃໝ່ເນາະ ກ່ອນປີໃໝ່ລາວ ເພິ່ນລະໃຫ້ບ່າວຕຸກນີ້ເນາະ ມາມອບນີ້ແຫຼະ ພັດລົມ. ເຫັນອາລິດນີ້ບໍ່ມີພັດລົມເນາະ ກໍເລີຍເອົາພັດລົມນີ້ມາໃຫ້ບ່າວຕຸກນີ້ ຊື້ພັດລົມນີ້ມາໃຫ້ ແລ້ວກໍສາຍປັກສຽບນີ້ເນາະ ຄືມື້ເວັນນີ້ເນາະ ເຫັນນຳກັນເນາະ. ມາແລ້ວບັດນີ້ແຫຼະ ດ້ວຍໜຶ່ງກໍດ້ວຍເສັ້ນໄລຍະທາງເນາະ ແລ້ວກໍເສັ້ນທາງກໍຄ່ອນຂ້າງໂຫດແດ່ເນາະ ແລ້ວກໍເລີຍເຮັດໃຫ້ພັດລົມເຮົາຊື້ມານີ້ ມັນໄດ້ກະແທກກະທັງນັ້ນນີ້ ກໍເລີຍເຮັດໃຫ້ສາຍໄຟທາງດ້ານໃນນະຂາດເນາະ ກໍຄືທີ່ໄດ້ເຫັນໃນຄລິບວິດີໂອທັງສາມຄົນທາງເຮົານັ້ນແຫຼະ ເພາະວ່າເສັ້ນທາງກໍຄືໄດ້ເຫັນນຳກັນນັ້ນແຫຼະ ຈັກຂີ້ຝຸ່ນຈັກອີ່ຫຍັງຕ່າງໆເນາະ ເລີຍເຮັດໃຫ້ພັດລົມນີ້ເພ ແລ້ວບ່າວຕຸກຊິເອົາພັດລົມນີ້ກັບຄືນໄປແປງເນາະ ແຕ່ວ່າບໍ່ເອົາພັດລົມໂຕນີ້ມາໃຫ້ນ້ອງໄດ໋ ແລ້ວຊິຊື້ພັດລົມໃໝ່ໃຫ້ນ້ອງມື້ອື່ນເນາະ ຊິຊື້ ເອົາຊິ ຊິເອົາພັດລົມໃໝ່ໃຫ້ ແຕ່ໂຕນີ້ຊິເອົາໄປແປງເນາະ ເອົາໄປແປງແລ້ວຊິເອົາໄປໃຫ້ສ່ຽວຊະໂຕນີ້ເນາະ ຊິເອົາໄປໃຫ້ສ່ຽວຈັນທາປະຢູ່ນັ້ນເນາະ ເພາະວ່າບ່າວຕຸກມາກໍໄດ້ແວ່ນ້ອງນັ້ນຕະຫຼອດເນາະ. ແລ້ວກໍນີ້ເປັນເງິນຈຳນວນ 1 ລ້ານກີບເນາະ ມອບໃຫ້ນ້ອງອາລິດເນາະ. ອັນນີ້ເປັນຂອງຂວັນປີໃໝ່ເດີ ຂອງຂວັນປີໃໝ່ເດີແມ່ເດີ. ນີ້ 1 ລ້ານກີບນີ້ ຊຸດກ່ອນກໍເອົາມາມອບໃຫ້ ຈັກເທົ່າໃດວ່າເອົາມາໃຫ້ຕອນນັ້ນ 2 ລ້ານ ເອີ 2 ລ້ານ ຊຸດກ່ອນເອົາມາໃຫ້ 2 ລ້ານ. ຕອນເຈົ້າບໍ່ຢູ່ ຈັກເຈົ້າໄປໃສຕອນນັ້ນ? ໄປທາງໄຮ່ ໄປທາງໄຮ່ເນາະ. ຊຸດກ່ອນນະ 2 ລ້ານ FC ຈາກອາເມລິກາ ນີ້ FC ຈາກປະເທດໄທ ໂຕນີ້ເອົາ ຈັບເອົາ ເອີ ດຽວຖ່າຍຮູບນຳເດີ ຈັກໜ້ອຍ ສົ່ງບອກເພິ່ນເນາະ ເພາະວ່າເພິ່ນກໍຢາກເຫັນແດ່ເນາະ. ເພິ່ນບອກວ່າ ຝາກຄວາມຄິດຮອດຄິດເຖິງເຖິງອາລິດແດ່ເດີ ເພິ່ນບອກວ່າເນາະ. ເພິ່ນກໍເຮັດວຽກເຮັດງານຄືກັນ. ເອົາ ຖ່າຍໃຫ້ແດ່ ເອົາ ດຽວຊິຈັດ ຈັກໜ້ອຍເພິ່ນບໍ່ເຊື່ອໄດ໋ເນາະ. ມາແລ້ວກໍ ເອົາ ສົ່ງໃຫ້ເພິ່ນ ຍິ້ມແດ່ແມ່ອາລິດ. ແນມກ້ອງໂທລະສັບພີ້ເດີ ແນມກ້ອງໂທລະສັບ ເດີ ເດີ ໜຶ່ງ ສອງ ສາມ ໂອເຄ ໂອເຄ ເອົາ ຈັບເອົາ. ນີ້ ເປັນໃດແມ່ ດີໃຈບໍ່ ມີຄົນຮັກຄົນແພງລູກສາວ? ດີໃຈ ດີໃຈເນາະ. ເອົາອອກຊະໂທລະສັບ ພັດລົມນີ້ ບໍ່ໄດ້ເຫັນແລ້ວໂຕນີ້ ມາ ເຈີເດ້ ເລືອເດ້ ເອາະເດ້ ນີ້ເດ້. ຮະ ເຈີແລ້ວ ຢ່າຟ້າວເຈີ ຫຍັບເຂົ້າມາກ່ອນລະ ມາໃກ້ໆລູກພີ້ ທີ່ສຳພາດນີ້ ນະ ແມ່ກັບລູກກໍນັ່ງເຄີໆກັນ ໂອ້ຍ ໃກ້ກັນ ຮ້ອນໆ ສ່ຳຜູ້ບ່າວກັບຜູ້ສາວ. ໂອ້ຍ ກູວ່າແລ້ວແມ່ນຜູ້ເທເລີຍ ເຫັນບໍ່ ຢາກເບິ່ງອາລິດເປັນແບບໃດນະ ໃຫ້ເບິ່ງແມ່ແລ້ວກໍແລ້ວ ຄືກັນເລີຍ ຄືກັນບໍ່ ທ່າທາງ ຫຍັບເຂົ້າມາ ບໍ່ແມ່ນຜູ້ບ່າວກັບຜູ້ສາວ. ໂອ້ຍ ນີ້ກັນແລ້ວອະ ຫຍັບເຂົ້າມາ ອາລິດຫຍັບອອກ ຫຍັບເຂົ້າໄປອີກເຈົ້າ ຈັກໜ້ອຍ ຢູ່ນີ້ ຢູ່ນີ້ ຢາກຢູ່ໃກ້ຜູ້ບ່າວນີ້ ຢາກຢູ່ໃກ້ແຟນນີ້ ແຟນມາກໍໃສ່ກາໄວ້ໃສ່ແຟນ. ອາ ຢ່າ ມື້ອື່ນຊິຊື້ມາໃຫ້ໃໝ່ອີກ ທົດແທນເນາະພີ່ນ້ອງເນາະ ເຮັດແນວໃດມັນເປມັນເພ ບໍ່ມີໃຜຢາກໃຫ້ເປໃຫ້ເພ. ເອົ້າ ມີແຕ່ອາລິດນີ້ບອກຜູ້ໃຫຍ່ໃຈບຸນເພິ່ນນັ້ນ ທີ່ເພິ່ນມອບເງິນນີ້ໃຫ້ຫຼິ້ນສົງການນີ້ເນາະ ແລ້ວກໍມີປັກໄຟນີ້ ແລ້ວກໍມີພັດລົມນີ້ໃຫ້ ມື້ໜ້າຊື້ໃຫ້ໃໝ່. ໂຕນີ້ມີຫຍັງຢາກບອກເພິ່ນ ບອກເພິ່ນເລີຍ. ຂອບໃຈຫຼາຍໆເດີ ທີ່ຝາກເງິນໃຫ້ ທີ່ຊື້ພັດລົມໃຫ້ ຂໍໃຫ້ອ້າຍ ເອົາ ເວົ້າປະມານນີ້ ຂອບບຸນຂອບຄຸນ ເອົາ ເວົ້າແນວຂໍຂອບບຸນ. ໂອ້ຍ ຂ້ອຍອາຍ. ຊິອາຍຫຍັງ ເວົ້າຕາມອ້າຍນີ້ ຂໍຂອບບຸນຂອບຄຸນ. ອ້າຍນັ້ນຫົວ ອ້າຍໃຜຫົວ? ໜ້າອ້າຍຕ້ອງເປັນແນວນີ້ ເອີ ລາວເປັນຄົນຕະຫຼົກ ໜ້າອ້າຍຕ້ອງເປັນແນວນີ້. ນົບມືຂຶ້ນລູກ ນົບມືຂຶ້ນ ນົບມື ປະມານນີ້ ປະມານນີ້. ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ເມດຕາ ທີ່ເມດຕາ ຫຼານນ້ອຍອາລິດ ຫຼານນ້ອຍອາລິດ ທີ່ຊື້ ທີ່ຊື້ ພັດລົມ ພັດລົມ ກັບປັກສຽບ ກັບປັກສຽບ ພ້ອມມອບເງິນ 1 ລ້ານກີບ ພ້ອມມອບເງິນ 1 ລ້ານກີບ. ນ້ອງເອງ ນ້ອງເອງ ກໍບໍ່ມີຫຍັງຈະມອບໃຫ້ ກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ ນອກຈາກຄຳອວຍພອນ. ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ສາທຸ. ເອີ ປະມານນີ້ແຫຼະເນາະ ບໍ່ມີຫຍັງຫຼາຍເດີ. ອັນນີ້ກໍຖືວ່າເປັນນາງເອກເບີໜຶ່ງຕະຫຼອດການຂອງຊ່ອງບ່າວຕຸກເນາະ ທີ່ວ່າ FC ທີ່ໄດ້ເຫັນຄລິບຂອງນ້ອງເພິ່ນດ້ວຍຄວາມໃສຊື່ບໍລິສຸດເນາະ ໂດຍທີ່ວ່າບໍ່ມີການເສແສຮ້ງເນາະ ແລະກໍໄດ້ຊ່ວຍເຫຼືອສົ່ງເສີມເພິ່ນດ້ວຍດີຕະຫຼອດມາຈົນເຖິງປັດຈຸບັນນີ້ ກໍຕ້ອງຂໍຂອບບຸນຂອບຄຸນອີກເທື່ອໜຶ່ງກັບຜູ້ໃຫຍ່ໃຈບຸນ ແລະ ບ່າວຕຸກ ພາລະກິດຂອງບ່າວຕຸກໃນມື້ນີ້ທີ່ເດີນທາງມາ ທີ່ມາມອບເງິນໃຫ້ພ້ອມດ້ວຍນີ້ແຫຼະ ເອົາຜູ້ບ່າວນ້ອຍມາໃຫ້ນ້ອງອາລິດເນາະ ກໍຖືວ່າສຳເລັດແດ່ ແຕ່ກໍຍັງບໍ່ສຳເລັດ ເພາະວ່າພັດລົມນີ້ໃຊ້ການບໍ່ໄດ້ເນາະ. ບ່າວຕຸກມື້ອື່ນຕ້ອງຮັບຜິດຊອບອີກ ກໍຄືຕ້ອງໄດ້ໄປຊື້ພັດລົມໃໝ່ມາໃຫ້ນ້ອງເພິ່ນເນາະ ເພາະວ່າມື້ນີ້ກໍອົດເອົາສາກ່ອນເດີ ນອນຮ້ອນໄປສາກ່ອນ ໂດຍ ມື້ອື່ນຈັ່ງຊິມາອີກເນາະ. ເອົ້າ ກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ທີມງານເຮົາກໍເດີນທາງມາມື້ນີ້ກໍເກືອບ 100 ກວ່າກິໂລເນາະ ບຸກບັ່ນເພື່ອຊິມາຫານາງເອກຄົນງາມນີ້ເນາະ. ກໍຫວັງວ່າ FC ທຸກໆທ່ານເນາະ ທີ່ໄດ້ເຫັນຄລິບ ທັງສາມອ້າຍນ້ອງເຮົາທີ່ໄດ້ມາຖ່າຍນ້ອງອາລິດນີ້ ກໍອາດຈະແບ່ງປັນຄວາມສຸກໃຫ້ກັບຫຼາຍໆຄົນທີ່ຄິດຮອດຄິດເຖິງນ້ອງອາລິດເນາະ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ ບ່າວຕຸກ ແລະ ນ້ອງອາລິດ ຂໍລາໄປກ່ອນນະ ສະບາຍດີ ບາຍບາຍ.